ເຈົ້າ ທີ່ແອດມິນຈະເວົ້າຕໍ່ໄປນີ້ ບໍ່ແມ່ນວ່າເຂົ້າຂ້າງຜູ້ນັ້ນ ຮັກຜູ້ນັ້ນ ຊັງຜູ້ນີ້ ແລະກະຢູ່ເບື້ອງຝ່າຍນັ້ນຝ່າຍນີ້ ບໍ່ແມ່ນແບບນັ້ນເດີເຈົ້າ. ແຕ່ວ່າແອດມິນຈະເວົ້າໃນຄວາມເປັນຈິງ ແລະກະເປັນກາງ. ລາວເຮົານີ້ແມ່ນເປັນປະເທດທີ່ສ້າງມິດຕະພາບ ບໍ່ແມ່ນສ້າງສັດຕູເນາະ, ພະຍາຍາມສ້າງແຕ່ມິດ. ນະໂຍບາຍການຕ່າງປະເທດເພິ່ນກະຊັດເຈນໃຫ້ເຫັນ. ເພິ່ນເອງກະໄດ້ຢ້ຳກ່ຽວກັບວ່າ ໃນການພົວພັນກັບຕ່າງປະເທດໃນຊຸມປີຕໍ່ໜ້າ ແລະກະຕະຫຼອດໄປນີ້ແມ່ນວ່າ ເພິ່ນເນັ້ນຫຼຸດຜ່ອນສັດຕູ ສ້າງມິດຕະພາບ. ສະນັ້ນ ບໍ່ວ່າຈະເປັນປະເທດໃດໃນໂລກນີ້ ລາວເຮົາແມ່ນຢາກເປັນມິດໝົດ, ເປັນມິດກັນ. ລາວເຮົາມີຍຸດທະສາດຊັດເຈນ, ມີນະໂຍບາຍຊັດເຈນ, ເປັນມິດກັບນານາປະເທດ. ສະນັ້ນ ຢາກໃຫ້ເຂົ້າໃຈແບບນີ້ເນາະ. ສະບາຍດີທ່ານຜູ້ຊົມ, ສະບາຍດີເຊົ້າຂອງມື້ວັນທີ 12 ມັງກອນ 2026. ທ່ານຜູ້ຊົມຄົງຈະຮູ້ດີກ່ຽວກັບຂ່າວຄາວທີ່ມີບາງຊ່ອງທີ່ບໍ່ເປັນທາງການ ໄດ້ອອກມາເຜີຍແຜ່ຂໍ້ມູນເທັດ, ຂໍ້ມູນທີ່ບໍ່ມີມູນຄວາມຈິງ, ໄດ້ມີການສ້າງພາບ, ສ້າງຈິນຕະນາການ ກ່ຽວກັບເລື່ອງການຈະມີການຕໍ່ສູ້ກັນລະຫວ່າງ ສປປ ລາວ ແລະ ລາຊະອານາຈັກກຳປູເຈຍ. ມີຫຼາຍຊ່ອງກໍໄດ້ເອົາໄປເຮັດຄອນເທັນ, ສ້າງເປັນຄອນເທັນ ເພື່ອສະແຫວງຫາຫຼາຍໆສິ່ງຫຼາຍຢ່າງ. ທັງນີ້ທັງນັ້ນ ເລື່ອງລາວຂ່າວຄາວນີ້ມັນຈະເປັນແນວໃດນະ? ດຽວແອດມິນຈະໃຫ້ທ່ານຜູ້ຊົມໄດ້ຮັບຮູ້ ແລະກະເຂົ້າໃຈຄືກັນວ່າ ລາວ ແລະ ກຳປູເຈຍ ຄັນຊິເວົ້າແບບສັບຊາວບ້ານ ຊິຕີກັນແທ້ບໍ່? ຊິຍິງກັນແທ້ບໍ່? ອັນນີ້ນະ ຢາກໃຫ້ເບິ່ງໄດ້ ແຕ່ວ່າຢ່າໄປຫຼົງເຊື່ອເດັດຂາດ. ແລະ ອີກຢ່າງໜຶ່ງທີ່ແອດມິນມາເວົ້ານີ້ ແມ່ນວ່າກະແຄ່ພຽງຢາກໃຫ້ເຕືອນສະຕິ ໃຫ້ທ່ານຜູ້ຊົມໄດ້ເສບຂ່າວຢ່າງມີສະຕິ ແລ້ວກໍບໍ່ໄດ້ໄປຕອບໂຕ້ກ່ຽວກັບທາງສື່ແຫຼ່ງທີ່ມາເຫຼົ່ານັ້ນ. ແອດມິນບໍ່ເຄີຍຈະໄປຕອບໂຕ້, ແຕ່ວ່າການທີ່ເຫັນເຂົາເຈົ້າອອກມາ ແລ້ວມັນເປັນຮູບພາບລັກສະນະທີ່ມັນເຮັດໃຫ້ປະເທດລາວເຮົານີ້ ເຂົ້າສູ່ໃນຄວາມຄິດເປັນປະເທດທີ່ກຳລັງຈະມີສົງຄາມກັບປະເທດເພື່ອນບ້ານ. ອັນນີ້ມັນກໍບໍ່ຄ່ອຍຄັກປານໃດ. ອີກຢ່າງໜຶ່ງ ຂ່າວຄາວນີ້ມັນສ້າງຜົນເສຍຫາຍໃຫ້ກັບປະເທດລາວບ່ອນໃດ? ກໍມີບ່ອນຢູ່ວ່າ ແນ່ນອນລະ ຖ້າຫາກວ່າມີຄວາມເຄັ່ງຕຶງຕາມແນວຊາຍແດນ ກ່ຽວກັບລະບົບການທ່ອງທ່ຽວນີ້ ມັນກໍຈະສະຫງັກ. ຜູ້ຄົນກໍບໍ່ຄິດຢາກເດີນທາງເຂົ້າມາປະເທດເຮົາ, ສ້າງຄວາມບໍ່ໄວ້ເນື້ອເຊື່ອໃຈຕໍ່ກັບສະຖານະການ ອີ່ຫຍັງປະມານນັ້ນເຈົ້າ ທ່ານຜູ້ຊົມ. ແລ້ວກໍຢາກຝາກເຖິງຜູ້ທີ່ເຮັດຊ່ອງນັ້ນເຈົ້າ, ຖ້າຫາກວ່າເຮົາເຮັດເປັນສື່ ຢາກໃຫ້ມີຄວາມຄຳນຶງເຖິງຫົວຈິດຫົວໃຈຂອງຄົນໃນປະເທດນັ້ນໆ. ແມ່ນຢູ່ວ່າທຸກຄົນມີສິດໃນການປາກເວົ້າ, ແຕ່ວ່າການປາກເວົ້າຂອງເຮົາໃນແຕ່ລະຄົນ ກໍລ້ວນຕ້ອງຄຳນຶງເຖິງປະເທດເຂົາເຈົ້ານຳ. ບໍ່ແມ່ນເຮົາຈະຫາແຕ່ຜົນປະໂຫຍດມາໃສ່ເຮົາເອງ ແລ້ວເຮັດໃຫ້ຜູ້ອື່ນມີຄວາມເດືອດຮ້ອນ. ອັນນີ້ກໍຢາກຝາກໄວ້ໃນນາມຜູ້ທີ່ໃຊ້ອາຊີບຫາກິນທາງນີ້ເຊັ່ນດຽວກັນ. ເອົາລະ ຂ່າວຄາວທີ່ເພິ່ນໄດ້ອອກມາສະເໜີ ທ່ານຜູ້ຊົມຮູ້ດີ ໄດ້ຕີແຜ່ກັນຢ່າງຫຼວງຫຼາຍ. ບໍ່ວ່າຈະເປັນທາງສື່ທີ່ວ່າຄ່ອນຂ້າງແບບວ່າຜູ້ຄົນໃຫ້ຄວາມສົນໃຈ, ເຮົາຈະບໍ່ເອີ່ຍຊື່ເນາະ ເພາະວ່າຈະເປັນການລັກສະນະໃຫ້ເຄຣດິດ, ແອດມິນຈະບໍ່ໃຫ້ເຄຣດິດປານໃດ ເນື່ອງຈາກວ່າມັນບໍ່ແມ່ນມູນຄວາມຈິງເນາະ. ແລະ ນອກຈາກນັ້ນກໍແມ່ນປະເພດສື່ທີ່ແບບບໍ່ມີຕົວຕົນແທ້ໆເນາະ, ມີແຕ່ໃຊ້ນາມແຝງ ອີ່ຫຍັງປະມານນັ້ນ ໄດ້ເຮັດອອກມາ, ກໍສ້າງຄອນເທັນອອກມາ, ຍິ່ງມີຄົນເບິ່ງຫຼາຍເທົ່າໃດ ແຮ່ງຍິ່ງຕ້ອງເຮັດຫຼາຍເທົ່ານັ້ນ. ເພື່ອຫຍັງລະເຈົ້າທ່ານຜູ້ຊົມ? ກະແນ່ນອນລະ ເພື່ອຜົນປະໂຫຍດຂອງເຂົາເອງ, ເຂົາບໍ່ໄດ້ຄ່ອຍສົນໃຈກ່ຽວກັບໃຜຊິຈະເດືອດຮ້ອນ ອີ່ຫຍັງປະມານນັ້ນ. ຄັນລາວເຮົານີ້ຈະໄປເວົ້າໃຫ້ຜູ້ໃດນີ້ ຈະເວົ້າໃຫ້ເລັກໆນ້ອຍໆນີ້ ຖືວ່າ ໂອ້ ສ່ຳສົງຄາມນິວເຄລຍເລີຍເນາະ. ແຕ່ວ່າຖ້າຫາກເຂົາຢາກເວົ້າໃຫ້ເຮົານີ້ ເປັນຫຍັງເຂົາຄືເວົ້າໃຫ້ເຮົາງ່າຍແທ້ໆ? ກ່ຽວກັບທະຫານກຳປູເຈຍ ແລະກະທະຫານລາວ, ປົມປະເດັນທີ່ເຂົາຍົກຂຶ້ນມານີ້ກໍຄື ກ່ຽວກັບເລື່ອງຊາຍແດນນີ້ລະເຈົ້າເນາະ, ກ່ຽວກັບເລື່ອງຊາຍແດນລະຫວ່າງລາວ ແລະກະກຳປູເຈຍ. ຜ່ານມາເຮົາກໍເຫັນວ່າ ທະຫານລາວ ແລະ ທະຫານກຳປູເຈຍ ເພິ່ນກໍໄດ້ມີການ ສອງປະເທດ ທະຫານນີ້ກໍໄດ້ມີການຮ່ວມມືກັນ ປັກຫຼັກໝາຍຊາຍແດນ ທີ່ຢູ່ລຽບຕາມທາງເຂດພາກໃຕ້ຂອງລາວເນາະ, ໂດຍສະເພາະແມ່ນທາງແຂວງຈຳປາສັກບໍ ຈັ່ງຊີ້ ແຂວງອັດຕະປື ຫຍັງປະມານນັ້ນເນາະ ທີ່ມີຊາຍແດນຕິດຈອດກັບທາງປະເທດກຳປູເຈຍ. ບ່ອນໃດທີ່ວ່າມັນຍັງຄົງເປັນຂໍ້ພິພາດກັນ ຕົກລົງກັນຍັງບໍ່ທັນໄດ້, ເມື່ອຫາຫົນທາງຕົກລົງກັນໄດ້ ແລ້ວກໍມີການແບ່ງປັນເຂດດິນແດນກັນ. ເຮົາກໍເຫັນວ່າທະຫານທັງສອງປະເທດນີ້ ກໍລ້ວນແລ້ວແຕ່ມີຄວາມສາມັກຄີກັນເນາະ, ເຖິງພາສາອາດຈະບໍ່ເຂົ້າໃຈກັນ ແຕ່ວ່າເພິ່ນກໍມີລ່າມແປ, ແຕ່ວ່າບາງຄຳກໍຫາກໄດ້ກັນຢູ່ດອກ, ໂດຍສະເພາະແມ່ນທະຫານທັງສອງປະເທດທີ່ມີຢູ່ຕາມຊາຍແດນຫຍັງປະມານນັ້ນເຈົ້າ. ທຸກຢ່າງເປັນໄປລຽບຮ້ອຍເນາະເຈົ້າທ່ານຜູ້ຊົມ, ແຕ່ວ່າບາງບ່ອນກໍຍັງບໍ່ທັນແລ້ວ, ອັນນີ້ກໍຕ້ອງແມ່ນຄວາມເປັນຈິງ. ຍັງປະມານຈັກກິໂລແມັດ ແອດມິນແທ້ກໍບໍ່ຈື່ຂໍ້ມູນຕົວເລກບໍ່ຊັດເຈນເນາະເຈົ້າ. ປະມານກວ່າ 10 ປາຍ 20 30 ກິໂລແມັດກໍວ່າກັນໄປເນາະ, ບໍ່ທັນແລ້ວ. ແລ້ວເຂົາຈະຍົກປະເດັນນີ້ຂຶ້ນມາວ່າ ຈຸດທີ່ແບບວ່າຍັງບໍ່ທັນແລ້ວນີ້ ກ່ຽວກັບສົມເດັດຮຸນເຊນເນາະ ຖືວ່າເປັນຜູ້ຫຼັກຜູ້ໃຫຍ່ຂອງປະເທດກຳປູເຈຍຫັ້ນແຫຼະ ແລະ ຈະມີການສ້າງເນາະ ຈະມີການສ້າງສະຖານະການຂຶ້ນມາ ເພື່ອຮຽກຮ້ອງຄວາມສົນໃຈ ຮຽກຮ້ອງຄະແນນຈາກປະຊາຊົນໃນປະເທດຕົວເອງ ແລ້ວມາສ້າງເລື່ອງ. ສະນັ້ນ ເມື່ອສ້າງກັບໄທແລ້ວຍັງບໍ່ພໍໃຈ ແລ້ວມາສ້າງກັບປະເທດລາວ ກັບລາວອີກ. ຍົກໃຫ້ເຫັນອີກຕົວຢ່າງ ຄືຊຸມປີທີ່ກ່ອນໆເນາະ 5-6 ປີຫຼັງ ທີ່ວ່າກຳປູເຈຍໄດ້ຍົກທະຫານກອງທັບມາໃກ້ກັບຊາຍແດນ. ເລື່ອງນີ້ແມ່ນເປັນເລື່ອງມີມູນຄວາມຈິງແທ້ເນາະ ທີ່ວ່າເຂົາເຈົ້າເຂົ້າມາຕາມຊາຍແດນ. ທັງນີ້ທັງນັ້ນກໍແນ່ນອນລະ ຮຽກຮ້ອງຄະແນນຕາມທີ່ເພິ່ນເວົ້າ. ຕອນນີ້ເຮົາກໍຕ້ອງໄດ້ໄປເບິ່ງຂ່າວ ແລ້ວກໍຕ້ອງເບິ່ງວຽກງານການເມືອງຂອງທາງກຳປູເຈຍຄືນວ່າເປັນແນວໃດ, ແຕ່ເຮົາຈະບໍ່ສະຫຼຸບວ່າແມ່ນແທ້ຫຼືບໍ່. ເວລານັ້ນ ທາງສົມເດັດຮຸນເຊນເອງນີ້ ຖືວ່າຕ້ອງໄດ້ບິນມາວຽງຈັນເນາະ ມານະຄອນຫຼວງວຽງຈັນ ເພາະວ່າທະຫານ ແນ່ນອນແຫຼະ ທະຫານບໍ່ວ່າຈະເປັນປະເທດໃດກໍຢ່າ ໃຫຍ່ຫຼືນ້ອຍ ລາວເຮົາກໍມີສັກສີເນາະເຈົ້າທ່ານຜູ້ຊົມ. ບໍ່ວ່າຈະໃຫຍ່ຫຼືນ້ອຍ ລາວເຮົາມີສັກສີ. ເມື່ອກຳປູເຈຍສົ່ງທະຫານເຂົ້າມາຕິດຊາຍແດນ ລາວເຮົາກໍບໍ່ໄດ້ນ້ອຍ ຕຽມຄົບເບິດຄືກັນເນາະ. ບອກເລີຍວ່າລາວເຮົາບໍ່ໄດ້ຢ້ານໃຜ ເອົາຈັ່ງຊີ້ຊະເນາະ ບໍ່ໄດ້ຢ້ານໃຜ. ແລະ ອີກຢ່າງໜຶ່ງກໍມີປະເທດເພື່ອນມິດທີ່ສະໜິດສະໜົມ ຖືວ່າຄຽງບ່າຄຽງໄຫຼ່ຮ່ວມຄໍກັນ ມີຄວາມສຸກ ມີຄວາມທຸກ ເປັນຕາຍຮ້າຍດີແມ່ນນຳກັນ. ທ່ານຜູ້ຊົມຮູ້ດີວ່າປະເທດນັ້ນແມ່ນໃຜ ເນັ້ນໜັກເລີຍເນາະ ກໍຄືຫວຽດນາມເຈົ້າ. ສະນັ້ນ ຖ້າຫາກຈະເຮັດສົງຄາມກັບລາວ ຕ້ອງຄິດດີໆ. ລາວບໍ່ແມ່ນມີພຽງພັນທະມິດເທົ່ານີ້ ມີໜ້ອຍ ມີເພື່ອນທີ່ຈິງໃຈ ແຕ່ວ່າເປັນເພື່ອນທີ່ເພິ່ງເປັນເພິ່ງຕາຍກັນໄດ້ ນີ້ ດີກວ່າມີເພື່ອນຫຼາຍ ແຕ່ສຸດທ້າຍບໍ່ເອົາຫຍັງ. ສະນັ້ນກໍສົມເດັດຮຸນເຊນກໍບິນມາທີ່ນະຄອນຫຼວງວຽງຈັນ ກໍມາເຈລະຈາໂອ້ລົມກັນ ທຸກຢ່າງກໍເປັນໄປໄດ້ດີ. ສຸດທ້າຍຕ່າງຝ່າຍທະຫານກໍໄດ້ຖອຍອອກໄປຄົນລະກ້າວ. ນີ້ກໍເພື່ອເປັນການທີ່ຈະສືບຕໍ່ໃນການເຈລະຈາໃຫ້ມັນມີແບບສັນຕິ ຫຍັງປະມານນັ້ນເນາະ. ຖືວ່າເລື່ອງລາວກໍຈົບກັນໄປ ແລ້ວບາດນີ້ມາມີປະເດັນຕໍ່ມາ ກໍຄືເຂົາເຈົ້າເອົາໄປເວົ້າວ່າ ລາວກຳປູເຈຍອ້າງເຫດຜົນແຫຼ່ງນັ້ນນັ້ນນີ້ມາ ຈະມີການໂຈມຕີກັນຫຼືບໍ່ ຫຍັງກໍປະມານນັ້ນເນາະ. ແລະ ສ່ວນໃຫຍ່ແມ່ນໃຊ້ຄຳວ່າຈະມີການໂຈມຕີກັນ. ແນ່ນອນລະ ທະຫານລາວ ຖ້າຫາກວ່າໃຜລຸກລ້ຳອະທິປະໄຕ ບໍ່ຈຳເປັນຕ້ອງໄປເຈລະຈາ ເພາະວ່າຖ້າຫາກວ່າຕັ້ງໃຈລະເມີດທີ່ຈະເຂົ້າມາດິນແດນລາວໂດຍທີ່ບໍ່ໄດ້ມີການຈັດຕັ້ງຮັບອະນຸຍາດຫຍັງຕ່າງໆ ທະຫານລາວບໍ່ປ່ອຍເດັດຂາດ. ອັນນີ້ກໍໝັ້ນໃຈເຊັ່ນດຽວກັນເນາະ ຄິດວ່າປະມານນັ້ນເຈົ້າ. ເພາະວ່າມັນກໍມີເຊັນສັນຍາກັນລະຫວ່າງປະເທດກ່ຽວກັບເຂດຊາຍແດນ ບໍ່ແມ່ນວ່າຫາວໄດ້ຫາວເຂົ້າ ລຸກລ້ຳອະທິປະໄຕກັນ ເປັນໄປບໍ່ໄດ້ດອກ. ປະເທດອື່ນກໍຄົງຈະເປັນເໝືອນກັນ ແຕ່ລາວນີ້ອາດຈະບໍ່ຄ່ອຍເວົ້າຫຼາຍເນາະເຈົ້າທ່ານຜູ້ຊົມ. ສະນັ້ນປະເດັນກໍຄື ແມ່ນວ່າ ເຂົາວ່າລາວກັບກຳປູເຈຍນີ້ຕຶງຄຽດຕາມແນວຊາຍແດນ ແລ້ວທະຫານລາວຕອນນີ້ກຳລັງກຽມຄວາມພ້ອມຢ່າງເຂົ້າເຖິງຂະໜາດວ່າຈະຕີກັນແທ້ໆເນາະ ປະມານນັ້ນ. ໄດ້ສົ່ງຍານຫຸ້ມເກາະ ຍວດຍານພາຫະນະ ປືນໃຫຍ່ ປືນກົນ ສຳປະປິ ກ່ຽວກັບອາວຸດຍຸດໂທປະກອນຕ່າງໆ ເຂົ້າໄປຊາຍແດນ. ແລະ ເຈົ້າທ່ານຜູ້ຊົມທີ່ເຂົາເຈົ້າເອົາພາບຫຍັງຕ່າງໆມາເອື້ອຍອີງເຜີຍແຜ່ຫຍັງຕ່າງໆນັ້ນ ນັ້ນຖືວ່າເປັນພາບເກົ່າເນາະເຈົ້າ ເປັນພາບທີ່ທາງທະຫານລາວເຮົາໄດ້ມີການຊ້ອມຮົບ ເພາະວ່າເພິ່ນເອງກໍມີການຊ້ອມຮົບຄືກັນໃນແຕ່ລະປີ ຕາມຈຸດທີ່ມີຄວາມບອບບາງ ເພື່ອເປັນລັກສະນະແບບວ່າພູມຄຸ້ມກັນເນາະ. ຄັນຊິເວົ້າຄົນຄືຄົນເຮົາກໍຕ້ອງສັກວັກຊີນຫຍັງປະມານນັ້ນ ເພິ່ນກໍຕ້ອງໄດ້ຝຶກ ແນ່ນອນຢູ່ແລ້ວ ອາຊີບທະຫານເພິ່ນ ນອກຈາກທີ່ວ່າເພິ່ນຈະມີການຝຶກກັນແລ້ວໃນແຕ່ລະປີ ຍຸດໂທປະກອນຫຍັງຕ່າງໆ ໃຫ້ມັນຊຳນິຊຳນານ ເພິ່ນກໍຍັງມີການຊ່ວຍເຫຼືອກ່ຽວກັບປະຊາຊົນ. ສັງເກດໄດ້ ໄພນ້ຳຖ້ວມ ຫຼືວ່າກ່ຽວກັບເລື່ອງເກີດໄພຫຍັງຕ່າງໆ ທະຫານກໍຈະຄອຍຄຽງຄູ່ຢູ່ກັບປະຊາຊົນເຮົາ ມັນກໍເປັນເລື່ອງປົກກະຕິເນາະ. ສົມມຸດວ່າມີກ່ຽວກັບອາວຸດຍຸດໂທປະກອນໃໝ່ ຖ້າຫາກວ່າເຈົ້າບໍ່ຝຶກບໍ່ຝົນ ແລ້ວເຈົ້າໄດ້ມາເບິ່ງມານັ່ງຢູ່ຊື່ໆ ມັນກໍໃຊ້ຜົນຫຍັງບໍ່ເປັນ. ສະນັ້ນ ເພື່ອປ້ອງກັນຊາດ ຕ້ອງກຽມພ້ອມທຸກສະຖານະການເນາະ. ແລ້ວກໍຖືວ່າອາວຸດທີ່ເຫັນນັ້ນແມ່ນເປັນອາວຸດທີ່ແບບວ່າເພິ່ນຝຶກຊ້ອມກັນຫຼາຍປີຜ່ານມາແລ້ວເຈົ້າທ່ານຜູ້ຊົມ ບໍ່ແມ່ນໃໝ່ລ່າສຸດເນາະ ຫຼາຍປີຜ່ານມາ. ບາງບ່ອນນີ້ກໍຖືວ່າເປັນການທີ່ເປັນພາບເກົ່າວ່າຊັ້ນຊະເນາະ ມັນບໍ່ແມ່ນພາບໃໝ່ ແລ້ວກໍບໍ່ແມ່ນ ມັນບໍ່ມີມູນຄວາມຈິງແບບນັ້ນທີ່ຈະໄປຕໍ່ສູ້. ອີກຢ່າງໜຶ່ງນີ້ ມັນຈະສູ້ກັນໄດ້ຈັ່ງໃດເຈົ້າທ່ານຜູ້ຊົມ? ທາງລະຫວ່າງກຳປູເຈຍ ແລະ ລາວນີ້ ໄປມາຫາສູ່ກັນຜູ້ຫຼັກຜູ້ໃຫຍ່. ຄລິບນີ້ອາດຈະຍາວແດ່ເດີເຈົ້າທ່ານຜູ້ຊົມ. ກໍຄືນີ້ ຫວ່າງ 4 ວັນຜ່ານມານີ້ ທາງຄະນະຜູ້ແທນນາຍທະຫານລາຊະອານາຈັກກຳປູເຈຍນີ້ ເພິ່ນກໍໄດ້ເຂົ້າມາຢ້ຽມຄຳນັບຮອງຫົວໜ້າກົມໃຫຍ່ການເມືອງກອງທັບ ໃນມື້ວັນທີ 5 ມັງກອນ 2026 ທີ່ຜ່ານມານີ້. 4 ວັນທີ່ຜ່ານມານີ້ເຈົ້າທ່ານຜູ້ຊົມ ຄະນະຜູ້ແທນນາຍທະຫານລາຊະອານາຈັກກຳປູເຈຍ ນຳໂດຍສະຫາຍພົນໂທ ມຸມດີ ເມືອນ ຮອງຫົວໜ້າກົມໃຫຍ່ເລຂາທິການກະຊວງປ້ອງກັນປະເທດແຫ່ງລາຊະອານາຈັກກຳປູເຈຍ ກໍຖືວ່າໄດ້ເຂົ້າມາຢ້ຽມຄຳນັບສະຫາຍພົນຕີ ແສງມະນີວອນ ຄຳມະນີ ຮອງຫົວໜ້າກົມໃຫຍ່ການເມືອງກອງທັບ ເນື່ອງໃນໂອກາດທີ່ວ່າທ່ານໄດ້ເດີນທາງມາຢ້ຽມຢາມ ແລະ ກໍພັກຜ່ອນຢູ່ທີ່ ສປປ ລາວ. ທາງສະຫາຍພົນຕີ ແສງມະນີວອນ ຄຳມະນີ ເອງກໍຖືວ່າໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ກໍຕີລາຄາສູງຕໍ່ການມາຢ້ຽມຢາມ ແລະ ກໍພັກຜ່ອນຢູ່ທີ່ ສປປ ລາວ ຂອງທາງຄະນະຜູ້ແທນນາຍທະຫານລາຊະອານາຈັກກຳປູເຈຍໃນຄັ້ງນີ້ ເຊິ່ງຖືວ່າເປັນການປະກອບສ່ວນອັນສຳຄັນເຂົ້າໃນການເສີມສ້າງສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງກອງທັບ ລະຫວ່າງລາວ ແລະ ກຳປູເຈຍ ໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນ. ແລະ ນອກຈາກນີ້ ໂອກາດນີ້ກໍຖືວ່າທາງຄະນະຜູ້ແທນ ແລະ ນາຍທະຫານທາງລາຊະອານາຈັກກຳປູເຈຍເອງນີ້ ກໍໄດ້ສະແດງຄວາມຂອບໃຈຕໍ່ກັບການຕ້ອນຮັບຢ່າງສົມກຽດ ພ້ອມທັງໄດ້ແຈ້ງຈຸດປະສົງຂອງການຢ້ຽມຢາມ ສປປ ລາວ ໃນຄັ້ງນີ້ດ້ວຍ. ເຊິ່ງວ່າເປັນໂອກາດທີ່ດີໃນການແລກປ່ຽນບົດຮຽນ ແລະ ກະຮັດແໜ້ນຄວາມສາມັກຄີລະຫວ່າງນາຍທະຫານທັງສອງປະເທດ. ການຢ້ຽມຢາມໃນຄັ້ງນີ້ຖືວ່າແມ່ນໄດ້ດຳເນີນພາຍໃຕ້ບັນຍາກາດທີ່ສະໜິດສະໜົມ ແລະ ກໍເຕັມໄປດ້ວຍໄມຕີຈິດມິດຕະພາບ, ສະແດງໃຫ້ເຫັນເຖິງການພົວພັນຮ່ວມມືທີ່ດີງາມທີ່ມີມາຕັ້ງແຕ່ຍາວນານລະຫວ່າງສອງຊາດ, ສອງກອງທັບລາວກຳປູເຈຍ. ນີ້ເຈົ້າທ່ານຜູ້ຊົມເນາະ, ມັນສື່ໃຫ້ເຫັນຈັ່ງໃດເນາະເຈົ້າ. ແລະ ນອກຈາກນັ້ນນີ້ອີກນີ້ ຜູ້ຫຼັກຜູ້ໃຫຍ່ກຳປູເຈຍນີ້ນະເຈົ້າທ່ານຜູ້ຊົມ, ແອດມິນຈະຂໍຍົກໃຫ້ເຫັນເດີເຈົ້າ. ຖືວ່າໃນປີ 2025 ເນາະເຈົ້າທ່ານຜູ້ຊົມ, 2025 ນີ້ ການນຳຂັ້ນສູງຂອງລາຊະອານາຈັກກຳປູເຈຍ ແມ່ນວ່າເພິ່ນກໍໄດ້ມາຢ້ຽມຢາມຢູ່ທີ່ ສປປ ລາວ ຄືກັນເນາະ. ອັນນີ້ຖືວ່າເປັນການຕອບສະໜອງຕາມການເຊື້ອເຊີນຂອງທາງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງ ສປປ ລາວ ແລະກະເພິ່ນໄດ້ເຊີນທາງການນຳຂັ້ນສູງຂອງທາງລາຊະອານາຈັກກຳປູເຈຍ ນຳໂດຍທ່ານສົມເດັດ ປີໄຈເສນາ ເຕຍບັນ ນະ ທີ່ວ່າເປັນທີ່ປຶກສາຂັ້ນສູງຂອງເຈົ້າຊີວິດ ແລະກະຮອງພັກປະຊາຊົນກຳປູເຈຍ ແລະຄະນະຜູ້ແທນຂັ້ນສູງ ນີ້ກະໄດ້ເຂົ້າມາຢ້ຽມຢາມ ສປປ ລາວ ເຊັ່ນດຽວກັນເຈົ້າທ່ານຜູ້ຊົມ. ຫວ່າງປີ 2025 ກະຫວ່າງຕົ້ນ ຖືວ່າບໍ່ໄດ້ແມ່ນຕົ້ນປີໃດ໋ ທ້າຍໆປີມານີ້ເນາະເອງ ມາກ້າວເຂົ້າສູ່ 2026 ນີ້ກະຍັງບໍ່ທັນພໍຮອດເດືອນສອງເດືອນນີ້ແຫຼະເຈົ້າທ່ານຜູ້ຊົມ. ເຮັດແນວໃດເນາະວ່າ ລາວເຮົາກັບກຳປູເຈຍຈະມາຕີກັນ ຈະມາອັນນັ້ນ ສູ້ຮົບກັນ ອັນນີ້ນີ້ມັນ ຄັນເວົ້າເຖິງການທີ່ມຸມມອງເນາະເຈົ້າ ມຸມມອງໃນການວິເຄາະ ມັນກະອາດຈະມີຄວາມເຊື່ອມໂຍງກັນເລັກໆນ້ອຍໆ ເຊັ່ນວ່າ ຊາຍແດນໃດທີ່ວ່າເຄີຍ ທີ່ວ່າມີການມີຜິດພາດ ຂໍ້ຜິດພາດ ຂໍ້ພິພາດຫຍັງກັນຕ່າງໆຫັ້ນນະ ທີ່ວ່າຈະມີທະຫານປະຈຳ ມັນກະມີຢູ່ແລ້ວ ແຕ່ລະປະເທດຕ້ອງມີທະຫານເປັນຄ້າຍເປັນປ້ອມປະຈຳ ເພື່ອເປັນ ຮົ້ວໃຫ້ກັບປະເທດຊາດຢູ່ແລ້ວເນາະເຈົ້າ. ແຕ່ວ່າກະອີກເທື່ອໜຶ່ງກໍຄືກຳປູເຈຍກໍເຄີຍສົ່ງທະຫານມາ ອັນນັ້ນກະເຮັດຖືວ່າບໍ່ຄັກປານໃດກັບປະເທດເພື່ອນບ້ານ. ເວລາທີ່ວ່າມີຫຍັງຂຶ້ນມາແລ້ວແມ່ນເອົາທະຫານມາຂູ່ ອັນນີ້ກໍບໍ່ຄັກ. ເປັນຫຍັງບໍ່ໃຊ້ວິທີເຈລະຈາເນາະ? ແຕ່ວ່າສຸດທ້າຍແລ້ວກໍເຂົ້າມາສູ່ປົກກະຕິ ເພິ່ນກໍໂອ້ລົມ ເພິ່ນກໍທຸກຢ່າງກໍເປັນໄປໄດ້ດີ. ແຕ່ວ່າໃໝ່ລ່າສຸດມານີ້ ຢາກຝາກໃຫ້ທ່ານຜູ້ຊົມໄດ້ເຂົ້າໃຈແບບນີ້ເນາະ, ຢາກໃຫ້ເບິ່ງຂ່າວຢ່າງມີສະຕິເນາະເຈົ້າເນາະ, ເສບຂ່າວຢ່າງມີສະຕິ ແລະກະຈົ່ງຊ່ວຍກັນອະທິບາຍໃຫ້ເຂົ້າຂໍ້ມູນຢ່າງຊັດເຈນກັບຄົນທີ່ເຮົາຮັກເນາະ. ຢ່າຟ້າວຫຼົງເຊື່ອທີ່ກ່ຽວກັບຂ່າວທີ່ມັນລົງໄປແບບນັ້ນ. ແຕ່ວ່າກະຍອມຮັບວ່າຜູ້ຄົນກໍເຂົ້າເບິ່ງດີແທ້ໆເຈົ້າທ່ານຜູ້ຊົມເນາະ. ບໍ່ເຂົ້າໃຈຄືກັນວ່າເປັນຫຍັງຂ່າວແບບນີ້ຜູ້ຄົນຄືຄ່ອຍສົນໃຈມັກຫຼາຍ ທັງທີ່ວ່າເປັນຂ່າວທີ່ບໍ່ທັນໄດ້ຢືນຢັນ ສຳນັກຂ່າວຈາກ ສປປ ລາວ ຢ່າງເປັນທາງການກໍບໍ່ໄດ້ອອກມາເຮັດຂ່າວກ່ຽວກັບເລື່ອງນີ້. ຖ້າຫາກວ່າມີມູນຄວາມຈິງນີ້ ຄືຊຸດກ່ອນທີ່ກຳປູເຈຍເຂົ້າມາປະຊິດຫຍັງຕ່າງໆ ເພິ່ນກໍເຮັດຂ່າວຄືກັນ. ສະຫຼຸບແລ້ວລາວເຮົານີ້ເຮັດຂ່າວທຸກຢ່າງແມ່ນຂ່າວທີ່ມີມູນຄວາມຈິງເນາະເຈົ້າ. ສະນັ້ນ ເຫັນຂ່າວ ເຫັນເລື່ອງລາວທີ່ມັນເກີດຂຶ້ນແທ້ແລ້ວ ຈັ່ງຄ່ອຍມາເຮັດຂ່າວ ອີ່ຫຍັງປະມານນັ້ນ. ບໍ່ແມ່ນວ່າເຮົາຈະມະໂນ ແລ້ວກໍຄອນເຟີມວ່າມັນເປັນແມ່ນແທ້ແບບນັ້ນ. ອັນນີ້ນີ້ກໍຖືວ່າ ໂອ້ ບໍ່ຢາກປານໃດຫັ້ນນະເຈົ້າ. ສະນັ້ນກໍຝາກໆແຫຼະເນາະ, ຄັນວ່າຢາກຮັກແພງກັນ ປະເທດເພື່ອນບ້ານເຮົາໃກ້ໆຄຽງກັນ ໃຫ້ປະຊາຊົນແຕ່ລະປະເທດເຮົາຮັກແພງ ໄວ້ເນື້ອເຊື່ອໃຈ ໄປມາຫາສູ່ກັນ ກໍພະຍາຍາມຈົ່ງເຮັດຂ່າວ ຈົ່ງໃຫ້ມັນມີເວລາລັກສະນະແບບວ່າບໍ່ຈຳເປັນຕ້ອງສ້າງສັນຫຍັງຫຼາຍກໍໄດ້ດອກ. ຂໍແຕ່ວ່າໃຫ້ມັນມີມູນຄວາມຈິງຫຍັງແດ່ກໍຫາກຈະດີເນາະເຈົ້າ. ຄືຈັ່ງຊີ້ນີ້ ຖາມວ່າມັນເສຍຫາຍບໍ່ໃຫ້ກັບປະເທດຊາດບ້ານເມືອງຂອງພວກເຮົາ? ມັນເສຍຫາຍເດ້ ໃນຮູບແບບພາບລັກ ໃນຄວາມບໍ່ ອັນນັ້ນນະ ອີ່ຫຍັງເຂົາຮ້ອງວ່າ ໃນຄວາມບໍ່ສະຫງົບ ອີ່ຫຍັງປະມານນັ້ນ ແລະກະຈະເປັນການທຳລາຍພາບລັກການທ່ອງທ່ຽວຂອງປະເທດລາວ. ຕອນນີ້ປະເທດລາວ ເສດຖະກິດ ຄັນຊິເວົ້າກໍຍັງຄົງບອບບາງ ອາດຈະດີຂຶ້ນມາແດ່ ແຕ່ຍັງຄົງບອບບາງຢູ່. ຄື ສະນັ້ນກະອາໄສການທ່ອງທ່ຽວນີ້ເປັນຫຼັກເນາະ. ຮັກແພງກັນ ເຮົາຕ້ອງຊຸກຍູ້ຊ່ວຍເຫຼືອສົ່ງເສີມກັນ ໃຫ້ຊາຍແດນມັນເປັນຊາຍແດນເງິນຊາຍແດນຄຳ ໃຫ້ຊາຍແດນມັນເປັນຊາຍແດນແຫ່ງມິດຕະພາບ ສັນຕິພາບ ຕ່າງຝ່າຍຕ່າງກໍໄດ້ຮັບໃຊ້ພື້ນແຜ່ນດິນທີ່ເປັນຂອງຕົວເອງ ໃຫ້ມີການເຈລະຈາຮ່ວມມືກັນ ແລ້ວກະເຈລະຈາຮ່ວມມືກັນ ປັກຫຼັກຊາຍແດນຮ່ວມກັນ ໃຫ້ມັນຖືກມັນຕ້ອງ ໃຫ້ມັນສອດຄ່ອງກັນໝົດທຸກປະເທດນະ. ຈັ່ງຊີ້ມັນກະຈະເປັນການດີເນາະ ດີກວ່າຈະຍົກທະຫານແລ້ວໄປທຳຮ້າຍເຊິ່ງກັນແລະກັນ. ເພາະວ່າການທຳຮ້າຍ ແຕ່ແນ່ນອນທຸກຝ່າຍຕ້ອງບອບຊ້ຳ ຕ້ອງມີການສູນເສຍ ເສຍຄົນທີ່ຮັກ ເສຍຮົ້ວຂອງປະເທດຊາດ ເສຍຄົນເສຍຮັກ ເສຍຄອບເສຍຄົວ ເສຍຜູ້ເປັນພໍ່ ເສຍຜູ້ເປັນແມ່ ເສຍຜູ້ທີ່ດີໆ ວ່າຊັ້ນຊະໄປ. ສະນັ້ນ ເຮົາມັກສະໝໍກ່ຽວກັບເລື່ອງແບບນີ້ ຢ່າໃຫ້ມັນເກີດ. ເຮົາບໍ່ມັກແມ່ນບໍ່ເຈົ້າ? ເຮົາເປັນຫຍັງເຮົາບໍ່ສ້າງຮອຍຍິ້ມ ສ້າງກິລາລະຫວ່າງປະເທດນຳກັນຕາມຊາຍແດນ ສ້າງມິດຕະພາບ ມາພີ້ກິນເຂົ້າ ໄປປຸ້ນກິນປາ ມາພີ້ກິນເຂົ້າ ຮັກແພງກັນແບບນັ້ນ ມັນຈະດີທີ່ສຸດ. ແລະເປັນຫຍັງເນາະ ຈັ່ງຄ່ອຍມາເຮັດຂ່າວແບບນີ້? ຂ້າພະເຈົ້າຜູ້ເວົ້າຢູ່ນີ້ເນາະ ແອດມິນເອງນີ້ກະຢູ່ໃນປະເທດລາວນີ້ແທ້ໆ ຄົນພາຍໃນປະເທດແທ້ໆ ເປັນຫຍັງຄືບໍ່ຮູ້ບໍ່ທ່ວງທີອີ່ຫຍັງກ່ຽວກັບເລື່ອງແບບນີ້? ໝູ່ຂອງແອດມິນນີ້ກໍເປັນທະຫານ ຢູ່ທີ່ເຂດທີ່ເຂົາເຈົ້າເວົ້າກໍມີ. ປົກກະຕິຖ້າຫາກມີເລື່ອງມີລາວຫຍັງຈັກເລັກຈັກນ້ອຍນີ້ ສ່ຽວເຮົາເຂົາເຈົ້າກໍສົ່ງສັນຍານໃຫ້ເຮົາ ແຕ່ວ່າເຮົາບໍ່ຕີແຜ່. ອັນນີ້ເຂົາບໍ່ໄດ້ເວົ້າຫຍັງເລີຍ ເຮົາກໍບໍ່ໄດ້ຮັບຮູ້ຫຍັງ. ເອົ້າ ຄລິບນີ້ອາດຈະເວົ້າຫຼາຍໄປແດ່ເນາະ ອັນນີ້ກໍເປີດໃຫ້ທ່ານຜູ້ຊົມໄດ້ຮັບຮູ້ແລ້ວເນາະ. ສ່ວນວ່າໃຜຈະເຊື່ອຫຼືບໍ່ນັ້ນກໍເປັນເລື່ອງຂອງຜູ້ກ່ຽວ ແຕ່ວ່າເຮົານີ້ຢືນຢັນເນາະວ່າ ເຫດການຢູ່ບ້ານເຮົາຍັງບໍ່ທັນໄດ້ມີສະຖານະການແບບນີ້ລາຍງານຂຶ້ນມາ. ຖ້າຫາກເພິ່ນວ່າຈະປົກປິດເປັນຂ່າວກໍຄົງຈະຍາກ ເພາະວ່າສະໄໝຄູ່ມື້ນີ້ມັນເປັນສະໄໝແຫ່ງ 5G ເນາະເຈົ້າທ່ານຜູ້ຊົມ 3G 4G 5G ໂທລະສັບລຸ້ນສ່ຳໜຶ່ງຖ່າຍຮູບໄດ້. ຖ້າຫາກມີການເຄື່ອນໄຫວ ມີຫຍັງຕ່າງໆແບບນີ້ ເຊື່ອວ່າປະຊາຊົນນີ້ຄົງຈະຖ່າຍແກັບບາດໜຶ່ງ ແລ້ວກໍລົງບຶດດຽວ ຮູ້ທົ່ວໂລກກັນລະເຈົ້າທ່ານຜູ້ຊົມ. ຝາກໄວ້ໃຫ້ຄິດເນາະ. ຂອບໃຈທີ່ຕິດຕາມຮັບຊົມ. ສະບາຍດີ.